ສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ ໄດ້ຈັດສຳມະນາໃນການປັບປຸງ ຫຼືວ່າປຸກລະດົມການບໍລິຈາກເລືອດ ແລະ ກົດໝາຍກ່ຽວກັບວຽກງານເລືອດ, ເຊິ່ງໄດ້ຈັດຂຶ້ນໃນວັນທີ 18 ທັນວາ 2025 ຢູ່ທີ່ນະຄອນຫຼວງວຽງຈັນ. ການຈັດສຳມະນາໃນການປຸກລະດົມການບໍລິຈາກເລືອດ ແລະ ກົດໝາຍວ່າດ້ວຍເລືອດ ໂດຍການເປັນປະທານຂອງ ດຣ. ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ, ມີ ດຣ. ນາງ ວອນ ໂຊຢອງ ຜູ້ອຳນວຍການໃຫຍ່ສູນເລືອດແຫ່ງຊາດ ອົງການກາແດງແຫ່ງຊາດ ສາທາລະນະລັດເກົາຫຼີ ພ້ອມດ້ວຍຜູ້ຕາງໜ້າຈາກກະຊວງ, ສຳນັກງານ, ອົງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ດຣ. ຈັນທະລາ ສຸກສາຄອນ ໄດ້ກ່າວວ່າ, ປັດຈຸບັນນີ້ການບໍລິຈາກເລືອດຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນປັດຈຸບັນສາມາດບັນລຸໄດ້ 1 ສ່ວນຮ້ອຍຂອງພົນລະເມືອງລາວ, ເມື່ອທຽບໃສ່ກັບອົງການອະນາໄມໂລກໄດ້ມີການກຳນົດຢ່າງໜ້ອຍຕ້ອງໃຫ້ບັນລຸ 2 ສ່ວນຮ້ອຍຂອງພົນລະເມືອງພາຍໃນປະເທດ. ແຕ່ສຳລັບຢູ່ໃນສາທາລະນະລັດເກົາຫຼີ ຈາກການລາຍງານຕົວເລກຂອງຜູ້ບໍລິຈາກເລືອດແມ່ນສາມາດບັນລຸໄດ້ 5.5 ສ່ວນຮ້ອຍຂອງພົນລະເມືອງພາຍໃນປະເທດ. ເມື່ອທຽບໃສ່ກັບປະເທດເຮົາແມ່ນຫ້າເທົ່າ. ຈາກຜົນສຳເລັດ ແລະ ປະສົບການຂອງປະເທດດັ່ງກ່າວ ຈຶ່ງມີຄວາມສຳຄັນຫຼາຍ, ເປັນໂອກາດດີໃນການຈັດສຳມະນາໃນຄັ້ງນີ້ ເພື່ອຖອດຖອນບົດຮຽນ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ, ນຳໄປສູ່ຜົນສຳເລັດລະດັບຄາດໝາຍທີ່ວາງໄວ້, ໂດຍສະເພາະແມ່ນນິຕິກຳກ່ຽວກັບວຽກງານເລືອດ ແລະ ການຖືກຮັບຮອງ ແລະ ນຳໄປສູ່ການຈັດຕັ້ງປະຕິບັດ. ສຳລັບການສຳມະນາໃນຄັ້ງນີ້ ເພື່ອເປັນການທົບທວນຄືນກ່ຽວກັບນະໂຍບາຍຂອງເລືອດສະບັບປັດຈຸບັນ ແລະ ກະກຽມການສ້າງກົດໝາຍວ່າດ້ວຍວຽກງານເລືອດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ແລກປ່ຽນບົດຮຽນກ່ຽວກັບການປຸກລະດົມການຈັດຫາເລືອດຂອງອົງການກາແດງແຫ່ງຊາດລາວ ແລະ ອົງການກາແດງແຫ່ງຊາດຂອງສາທາລະນະລັດເກົາຫຼີ. ການລົງເລິກທາງດ້ານວິຊາການທີ່ກ່ຽວຂ້ອງ, ເຊິ່ງຫົວຂໍ້ຂອງກອງປະຊຸມກໍມີກ່ຽວກັບນະໂຍບາຍເລືອດແຫ່ງຊາດຂອງລາວ, ປະຫວັດ ແລະ ຄວາມເປັນມາຂອງວຽກງານເລືອດ, ປະຫວັດ ແລະ ຄວາມເປັນມາຂອງກົດໝາຍກ່ຽວກັບເລືອດ ແລະ ນິຕິກຳທີ່ກ່ຽວຂ້ອງກັບເລືອດ, ບົດຮຽນກ່ຽວກັບມາດຕະຖານໃນການຄຸ້ມຄອງຄວາມປອດໄພຂອງເລືອດ, ຂະບວນການຈັດຫາເລືອດ, ການກວດກາທົດລອງ, ການກະກຽມຜະລິດຕະພັນເລືອດ, ການເກັບຮັກສາ ແລະ ການແຈກຢາຍເລືອດ, ການສົ່ງເສີມການບໍລິຈາກເລືອດຢູ່ສາທາລະນະລັດເກົາຫຼີ, ສະພາບການປຸກລະດົມເລືອດ ແລະ ການສະໜອງເລືອດຢ່າງພຽງພໍ ແລະ ປອດໄພ, ທັນສະໄໝ, ທັນກັບເວລາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ປະກອບຄຳຄິດຄຳເຫັນຂອງຜູ້ເຂົ້າຮ່ວມກອງປະຊຸມຕໍ່ການປຸກລະດົມເລືອດ ແລະ ສ້າງກົດໝາຍເລືອດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ.